ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນອີກແລ້ວເນາະພີ່ນ້ອງເນາະ. ມື້ນີ້ກໍຊິອອກນາຄືເກົ່າເນາະພີ່ນ້ອງ ເພາະວ່າມື້ນີ້ກໍເປັນມື້ທີ່ສາວຫຼ້າຊິປັ່ນເຂົ້າເນາະ. ສາວຫຼ້າກໍນັດລົດປັ່ນເຂົາເຈົ້າໄປປັ່ນເຂົ້າໄຮ່ນາສາວຫຼ້ານັ້ນເອງເນາະພີ່ນ້ອງເນາະ ແຕ່ກໍຍັງບໍ່ທັນໄດ້ອອກ ອີກຈັກແປັບໜຶ່ງກໍຊິອອກແລ້ວເນາະພີ່ນ້ອງ. ກ່ອນອອກສາວຫຼ້າກະຂໍມານັ່ງຖ່າຍຄລິບກ່ອນ ບອກພໍ່ແພດຕີ້ວ່າ ສາວຫຼ້າໄປຖ່າຍຄລິບກ່ອນເດີວ່າຊັ້ນ. ຊ່ວງນີ້ກໍເປັນຊ່ວງທີ່ໄວ້ອາໄລໃຫ້ແກ່ພະພັນປີຫຼວງ ໃຫ້ແກ່ພະພັນປີຫຼວງເນາະພີ່ນ້ອງເນາະ. ສາວຫຼ້າກໍໃສ່ເສື້ອສີດຳເນາະພີ່ນ້ອງເນາະ. ຊ່ວງນີ້ກະເປັນຊ່ວງທີ່ປະຊາຊົນໄທທຸກຄົນກະຫົວໃຈແຕກສະຫຼາຍອີກຄັ້ງໜຶ່ງເນາະພີ່ນ້ອງເນາະ. ສາວຫຼ້າກະໃນນາມຄົນລາວທີ່ມີຄວາມຮັກປະເທດໄທເນາະພີ່ນ້ອງເນາະ ມີຄວາມຊື່ນຊອບ ມີຄວາມແບບວ່າຮັກປະເທດໄທ ແລ້ວກະຮັກໃນລະບອບການປົກຄອງຂອງປະເທດໄທເນາະພີ່ນ້ອງເນາະ. ເພາະວ່າສາວຫຼ້າກະເຄີຍເຂົ້າໄປເຮັດງານຢູ່ໄທເນາະພີ່ນ້ອງເນາະ ໄປມີຊີວິດຢູ່ພຸ້ນ ໄປໃຊ້ຊີວິດຢູ່ພຸ້ນ ແລ້ວກະເຮັດໃຫ້ຊີວິດຂອງພວກສາວຫຼ້າຫັ້ນດີຂຶ້ນເນາະພີ່ນ້ອງເນາະ. ສາວຫຼ້າກະຊາບຊຶ້ງໃນຄວາມມີນ້ຳໃຈຂອງປະເທດໄທເນາະພີ່ນ້ອງ. ເວລາຄົນໄທເຈີບັນຫາຫຍັງ ປະເທດໄທເຈີບັນຫາຫຍັງ ບໍ່ວ່າຊິເປັນເລື່ອງດີ ຫຼື ເລື່ອງເສົ້າ ຫຼືວ່າເລື່ອງຮ້າຍເນາະ ສາວຫຼ້າກໍເປັນຄົນໜຶ່ງທີ່ມີຄວາມຮູ້ສຶກໄປກັບປະເທດໄທ ມີຄວາມຮູ້ສຶກໄປກັບຄົນໄທທຸກຄົນເນາະພີ່ນ້ອງເນາະ. ປະເທດໄທກໍປຽບເໝືອນກັບບ້ານຫຼັງທີສອງຂອງສາວຫຼ້າເລີຍກໍວ່າໄດ້ເນາະພີ່ນ້ອງເນາະ. ແບບບອກບໍ່ຖືກຫັ້ນນະພີ່ນ້ອງ ວ່າບໍ່ຮູ້ຄືກັນວ່າເປັນຫຍັງສາວຫຼ້າຄືຜູກພັນກັບປະເທດໄທ ຄືຜູກພັນກັບຄົນໄທ ແບບບອກບໍ່ຖືກຫັ້ນນະພີ່ນ້ອງ. ມັນເຮັດໃຫ້ສາວຫຼ້າແບບວ່າ ບໍ່ວ່າຊິເກີດເລື່ອງຫຍັງກໍຕາມຢູ່ໃນປະເທດໄທ ສາວຫຼ້າຊິມີຄວາມຮູ້ສຶກເນາະພີ່ນ້ອງເນາະ. ເຖິງຊິບໍ່ແມ່ນບ້ານເຈົ້າຂອງ ແຕ່ມັນກໍປຽບເໝືອນບ້ານຫຼັງທີສອງຂອງສາວຫຼ້າເນາະພີ່ນ້ອງເນາະ. ບໍ່ແມ່ນສະເພາະສາວຫຼ້າເດ້ ຫຼາຍໆຄົນທີ່ເຂົ້າໄປເຮັດງານຢູ່ປະເທດໄທ ເຂົາເຈົ້າກໍຊິຄິດແບບດຽວກັບສາວຫຼ້ານີ້ແຫຼະພີ່ນ້ອງ. ໂດຍສະເພາະຄອບຄົວຂອງສາວຫຼ້າເນາະພີ່ນ້ອງ ໃຊ້ຄຳວ່າຄົນລາວຫົວໃຈໄທເນາະພີ່ນ້ອງເນາະ. ປະເທດລາວກໍຮັກ ປະເທດໄທກໍຮັກເນາະພີ່ນ້ອງເນາະ ເພາະວ່າເຮົາເຄີຍເຂົ້າໄປສຳຜັດ ເຮົາເຄີຍໃຊ້ຊີວິດຢູ່ໃນທັງສອງປະເທດນີ້ນະພີ່ນ້ອງ ເຮົາຊິມີຄວາມຮັກຄວາມຜູກພັນເປັນເລື່ອງປົກກະຕິເນາະພີ່ນ້ອງເນາະ. ຄືຢ່າງມື້ນີ້ສາວຫຼ້າກະໃສ່ເສື້ອສີດຳ ເພື່ອຂໍໄວ້ອາໄລແກ່ພະພັນປີຫຼວງຂອງປະເທດໄທເນາະພີ່ນ້ອງເນາະ. ເພິ່ນກໍໄດ້ສະເດັດສະຫວັນຄົດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ກໍເປັນສິ່ງທີ່ແບບຄົນໄທທັງປະເທດແບບຫົວໃຈແຕກສະຫຼາຍເນາະພີ່ນ້ອງເນາະ. ສາວຫຼ້າກໍໄດ້ລົງຄລິບຕັ້ງແຕ່ມື້ແລກໆທີ່ເພິ່ນໄດ້ສິ້ນພະຊົນຫັ້ນນະພີ່ນ້ອງ ສາວຫຼ້າກໍໄດ້ລົງຄລິບໄປຂໍສະແດງຄວາມເສຍໃຈມາ ນະ ທີ່ນີ້ດ້ວຍຄວາມຮັກ ແລະ ຄວາມແບບ ປຶ້ມປີຕິໃນຫົວໃຈເນາະພີ່ນ້ອງເນາະ. ບໍ່ແຕກຕ່າງຫຍັງກັບຄົນໄທເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍຢາກມາເວົ້າເຖິງເລື່ອງລາວນີ້ອີກແລ້ວເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ ໃນຄຳເວົ້າຄຳຈາຂອງສາວຫຼ້າທີ່ແບບວ່າ ເວົ້າລາຊາສັບບໍ່ເປັນເນາະ ສາວຫຼ້າກໍຂໍອະນຸຍາດເວົ້າແບບພາສາບ້ານໆເນາະພີ່ນ້ອງເນາະ ເພາະສາວຫຼ້າກໍບໍ່ຮູ້ເລື່ອງຄຳສັບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍຍັງມາເວົ້າກ່ຽວກັບເດັກນ້ອຍລາວຄົນໜຶ່ງ ທີ່ເພິ່ນກໍໄປໂດ່ງດັງຢູ່ປະເທດໄທ ໄປເປັນສິນລະປິນຢູ່ຝັ່ງໄທເນາະພີ່ນ້ອງເນາະ ຈາກການປຸກປັ້ນຂອງຄູຝັ່ງໄທເນາະພີ່ນ້ອງເນາະ. ທາງພໍ່ຄູເພິ່ນກໍໄດ້ແຕ່ງເພງກ່ຽວກັບພະລາຊິນີ ຫຼືວ່າພະພັນປີຫຼວງຂຶ້ນມາເນາະພີ່ນ້ອງ ແລ້ວກໍໃຫ້ນ້ອງຄົນລາວຄົນນີ້ເປັນຄົນຂັບຮ້ອງອອກມາ ເພື່ອສື່ເຖິງຄວາມຊາບຊຶ້ງ ເພື່ອສື່ເຖິງຄວາມແບບວ່າ ໄວ້ອາໄລແບບສຸດຊຶ້ງຂອງຄົນລາວທີ່ມີຕໍ່ພະພັນປີຫຼວງເນາະພີ່ນ້ອງ. ສາວຫຼ້າຟັງແລ້ວ ສາວຫຼ້າກໍມີຄວາມຮູ້ສຶກແບບວ່າ ນ້ອງຖ່າຍທອດອອກມາໄດ້ດີ ອອກມາຈາກຄວາມຮູ້ສຶກດ້ານໃນຂອງຄົນລາວທຸກຄົນທີ່ມີຄວາມຄິດແບບດຽວກັບນ້ອງເນາະ. ບອກຕາມຕົງນະພີ່ນ້ອງ ສາວຫຼ້ານະເຂົ້າໄປເຮັດງານຢູ່ໄທນີ້ ສາວຫຼ້າໄດ້ຫຼາຍໆຢ່າງຈາກປະເທດໄທເນາະ. ຄຳວ່າວັນພໍ່ວັນແມ່ນີ້ ສາວຫຼ້າຮູ້ມາຈາກປະເທດໄທເດ້ພີ່ນ້ອງ. ຢູ່ປະເທດລາວກໍຊິມີວັນແມ່ຍິງເນາະ ກໍປຽບເໝືອນວັນແມ່ຫັ້ນແຫຼະພີ່ນ້ອງ ແຕ່ສາວຫຼ້າບໍ່ໄດ້ໃຫ້ຄວາມສຳຄັນຂະໜາດນັ້ນຫັ້ນນະພີ່ນ້ອງ ເພາະສາວຫຼ້າກໍເກີດຢູ່ໃນຍຸກທີ່ແບບວ່າຍັງບໍ່ທັນໄດ້ຮູ້ເລື່ອງການແບບວ່າຕີແຜ່ເລື່ອງວ່າວັນແມ່ ຫຼືວ່າວັນແມ່ຍິງສາກົນຢູ່ຝັ່ງລາວ ມັນບໍ່ເຖິງຂັ້ນວ່າຫຼາຍຫັ້ນນະພີ່ນ້ອງ ກໍມີມາແຕ່ເນີນແຕ່ນານຫັ້ນແຫຼະພີ່ນ້ອງ ແຕ່ສາວຫຼ້າແບບບໍ່ໄດ້ຊຶມຊັບຫັ້ນນະພີ່ນ້ອງ ເພາະວ່າຢູ່ປະເທດລາວ ເຂົາເຈົ້າບໍ່ຄ່ອຍໃຫ້ຄວາມສຳຄັນກ່ຽວກັບເລື່ອງແບບນີ້ເນາະພີ່ນ້ອງເນາະ ອາດຊິໃຫ້ຄວາມສຳຄັນສະເພາະຄົນທີ່ແບບຢູ່ໃນລາຊະການອີ່ຫຍັງແບບນີ້ນະ ປະຊາຊົນຄົນທົ່ວໄປເຂົາເຈົ້າຊິບໍ່ຮູ້ດ້ວຍຊ້ຳວ່າວັນແມ່ຍິງຄືຫຍັງຫັ້ນນະພີ່ນ້ອງ. ໂດຍເຊັ່ນຕົວຂອງສາວຫຼ້ານີ້ພີ່ນ້ອງ ທີ່ສາວຫຼ້າກໍບໍ່ໄດ້ໃຫ້ຄວາມສຳຄັນກ່ຽວກັບເລື່ອງລາວຂະໜາດນັ້ນຫັ້ນນະພີ່ນ້ອງ. ຈົນກະທັ່ງວ່າສາວຫຼ້າໄປເຮັດງານຢູ່ປະເທດໄທ ພີ່ນ້ອງຈ໋າ ສາວຫຼ້າກໍໄດ້ສຳຜັດກັບຄຳວ່າວັນພໍ່ວັນແມ່ເນາະ ພີ່ນ້ອງເນາະ. ສາວຫຼ້າຮູ້ຄຳວ່າວັນພໍ່ວັນແມ່ນີ້ ຮູ້ມາຈາກປະເທດໄທເນາະ ພີ່ນ້ອງ. ມັນເຮັດໃຫ້ສາວຫຼ້າແບບຮັກພໍ່ຫຼາຍຂຶ້ນ ຮັກແມ່ຫຼາຍຂຶ້ນ ກໍຍ້ອນຄຳບອກຄຳສອນຂອງປະເທດໄທເດ້ ພີ່ນ້ອງ. ອັນນີ້ສາວຫຼ້າເວົ້າຈາກຄວາມຮູ້ສຶກເນາະ ພີ່ນ້ອງເນາະ. ເພາະວ່າຄຳວ່າພໍ່ກັບແມ່ຫັ້ນນະ ພີ່ນ້ອງ ເປັນສິ່ງທີ່ສຳຄັນ ເປັນສິ່ງທີ່ມີບຸນຄຸນຕໍ່ເຮົາຫັ້ນນະ. ພໍສາວຫຼ້າໄດ້ເຂົ້າໄປໃຊ້ຊີວິດຢູ່ໄທ ແລະ ມີແບບວ່າໄປສຳຜັດການໃຊ້ຊີວິດ ຫຼືວ່າຮີດຄອງປະເພນີຢູ່ໄທຫັ້ນນະ ພີ່ນ້ອງ ເພິ່ນຈະໃຫ້ຄວາມສຳຄັນກັບຄຳວ່າວັນພໍ່ວັນແມ່ທຸກໆປີເນາະ ພີ່ນ້ອງເນາະ. ຄືຢ່າງວັນພໍ່ກໍວັນທີ 5 ທັນວາເນາະ, ວັນແມ່ກໍວັນທີ 12 ສິງຫາເນາະ ພີ່ນ້ອງ. ທຸກວັນທີ 12 ສິງຫາ ເຂົາເຈົ້າກໍຊິຢຸດເນາະ ພີ່ນ້ອງເນາະ, ກໍໃຫ້ແບບວ່າພະນັກງານ ຫຼືວ່າແຮງງານນະ ແບບວ່າຢຸດງານເນາະ ພີ່ນ້ອງ ເພື່ອສະເຫຼີມສະຫຼອງວັນພໍ່ກັບວັນແມ່ເນາະ ພີ່ນ້ອງ. ສາວຫຼ້າເຖິງໃຊ້ຄຳວ່າຊຶມຊັບຕັ້ງແຕ່ມື້ນັ້ນເປັນຕົ້ນມາເນາະ ພີ່ນ້ອງເນາະ. ສາວຫຼ້າໃຫ້ຄວາມສຳຄັນກັບຄຳວ່າວັນພໍ່ວັນແມ່ເນາະ ພີ່ນ້ອງເນາະ, ຮູ້ຈັກຄຳວ່າຄຸນຂອງພໍ່ເປັນແບບໃດ ຄຸນຂອງແມ່ເປັນແບບໃດ ກໍຍ້ອນປະເທດໄທເນາະ ພີ່ນ້ອງເນາະ. ໃນສ່ວນຕົວນະ ສຳຜັດແລ້ວກໍຮູ້ຢູ່ແລ້ວວ່າຄຸນຂອງພໍ່ຂອງແມ່ນະດີແບບໃດເນາະ ພີ່ນ້ອງ, ແຕ່ໄປຮູ້ແບບກະຈ່າງແຈ້ງ ຫຼືວ່າລຶກຊຶ້ງ ກໍຍ້ອນປະເທດໄທເດ້ ພີ່ນ້ອງ, ເພາະວ່າເຂົາເຈົ້າໃຫ້ຄວາມສຳຄັນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ, ມື້ນີ້ສາວຫຼ້າກໍມີຄລິບຂອງນ້ອງທິດາລາວ ເປັນສິນລະປິນຝັ່ງລາວ ແຕ່ໄປໂດ່ງດັງຢູ່ຝັ່ງໄທ ດ້ວຍການປຸກປັ້ນ ດ້ວຍການໃຫ້ໂອກາດຂອງຄົນໄທເນາະ ພີ່ນ້ອງເນາະ. ຄືຢ່າງບົດເພງນີ້ ເພິ່ນກະໄດ້ແຕ່ງໃຫ້ແກ່ພະລາຊິນີພັນປີຫຼວງຂອງປະເທດໄທເນາະ ພີ່ນ້ອງ, ຈາກການຂັບຮ້ອງຂອງນ້ອງທິດາລາວນັ້ນເອງ ພີ່ນ້ອງ. ໂອເຄ ດຽວເຮົາໄປຟັງເພງບາງຊ່ວງບາງຕອນກັນເລີຍເນາະ ພີ່ນ້ອງ. ຈາກໃຈຄົນລາວ ເຖິງແມ້ໄມ່ໃຊ່ຄົນໄທ ກໍຮັກພະອົງດ້ວຍໃຈ ເຊິ່ງນ້ຳພະໄທ ໃນພະເມດຕາ ວັນນີ້ພະອົງມາສິ້ນ ຈາກດິນສະເທືອນຟ້າ ຄົນລາວຄົນໄທລ້ວນລາ ຕ່າງກໍເສົ້າໂສກກັນສູນ ສາວລາວຄົນນີ້ ຂໍເປັນຕົວແທນຖວາຍຄວາມອາໄລ ຈຸດທຽນຫົວໃຈ ຖວາຍບູຊາພະພັນປີຫຼວງ ກົ້ມກາບແຜ່ນດິນຂອງແມ່ ວອນສິ່ງສັກສິດທັງປວງ ສົ່ງສະເດັດພະພັນປີຫຼວງ ຄືນສູ່ສະຫວັນຄາໄລ. ໂອເຄ ພີ່ນ້ອງ, ສາວຫຼ້າກະຂໍໃຫ້ເບິ່ງບາງຊ່ວງບາງຕອນເນາະ ພີ່ນ້ອງເນາະ, ກໍຂໍໃຫ້ພີ່ນ້ອງໄປຟັງເພງເຕັມໆຢູ່ຊ່ອງຂອງພໍ່ຄູ ຄູສີວິໄລເດີ ພີ່ນ້ອງ, ເພິ່ນກໍໄດ້ປ່ອຍລົງໄປແລ້ວເນາະ ພີ່ນ້ອງເນາະ. ບົດເພງກໍແບບຊຶ້ງກິນໃຈເນາະ, ສາວຫຼ້າຟັງແລ້ວກໍແບບຂົນລຸກເນາະ ພີ່ນ້ອງເນາະ. ຂໍນ້ອມສົ່ງພະອົງສູ່ສະຫວັນຄາໄລ ຈາກຫົວໃຈຂອງຄົນລາວທຸກດວງ. ສາວຫຼ້າກໍເປັນອີກດວງໜຶ່ງເນາະ ທີ່ນ້ອມສົ່ງພະອົງສູ່ສະຫວັນຄາໄລເນາະ ດ້ວຍຄວາມຮັກຈາກສາວລາວຄົນນີ້ເນາະ ພີ່ນ້ອງ. ສາວຫຼ້າກໍໄດ້ເບິ່ງຄລິບຫຼາຍໆຄລິບເນາະ ທີ່ມີປະຊາຊົນໄທອອກໄປຮັບສະເດັດ ແລ້ວກະອອກໄປສົ່ງສະເດັດສູ່ສະຫວັນຄາໄລເນາະ. ປະເທດໄທ ຄົນໄທໃຫ້ຄວາມສຳຄັນກັບພະອົງທ່ານແບບສຸດຊຶ້ງເນາະ ພີ່ນ້ອງ. ບໍ່ວ່າຢູ່ເຂດໃດ ບໍ່ວ່າຢູ່ຈັງຫວັດໃດ ບໍ່ວ່າຢູ່ພາກໃດຂອງປະເທດໄທ ກະແບບເຂົາເຈົ້າພາກັນຫຼັ່ງໄຫຼມາຫາພະອົງທ່ານດ້ວຍຄວາມຮັກ. ສາວຫຼ້າເຂົ້າໃຈ ແລ້ວກະແບບເຫັນຄວາມຮູ້ສຶກຂອງຄົນໄທ ນຶກອອກວ່າເຂົາເຈົ້າຮູ້ສຶກແບບໃດ, ເຂົາເຈົ້າຮູ້ສຶກແບບວ່າຮັກ ແລ້ວກະແບບຫາທີ່ປຽບບໍ່ໄດ້ຫັ້ນນະ ພີ່ນ້ອງ. ໃນຄັ້ງນີ້ ໃນສິ່ງທີ່ເຂົາເຈົ້າໄດ້ສູນເສຍບຸກຄົນສຳຄັນໃນຊີວິດໄປອີກຄັ້ງໜຶ່ງເນາະ, ເຂົາເຈົ້າຄືຊິໂສກເສົ້າເສຍໃຈເປັນຢ່າງຫຼາຍເນາະ ພີ່ນ້ອງ. ຂະໜາດສາວຫຼ້າບໍ່ແມ່ນປະຊາຊົນຂອງເພິ່ນ ສາວຫຼ້າຍັງໂສກເສົ້າເສຍໃຈຫັ້ນນະ ພີ່ນ້ອງ. ເພາະວ່າໃນສິ່ງທີ່ສາວຫຼ້າເຄີຍໄດ້ສຳຜັດມາຫັ້ນນະ, ພະອົງເພິ່ນກະແບບເຮັດງານໜັກກ່ຽວກັບປະເທດຊາດ, ພະອົງເພິ່ນທຸ່ມເທທຸກສິ່ງທຸກຢ່າງ. ໂອເຄ ພີ່ນ້ອງ, ສາວຫຼ້າກໍຂໍນ້ອມສົ່ງພະອົງສູ່ສະຫວັນຄາໄລຈາກຫົວໃຈຂອງຄົນລາວຄົນນີ້ເນາະ ແລະກະອີກຫຼາຍໆຄົນທີ່ມີຄວາມຮູ້ສຶກແບບດຽວກັບສາວຫຼ້າເນາະ ພີ່ນ້ອງເນາະ. ຄືຢ່າງຄົນລາວທີ່ຢູ່ປະເທດໄທ ກໍພາກັນແບບວ່າໄປ ປສົ່ງພະອົງດ້ວຍຕົວເຈົ້າຂອງ. ກໍຍິນດີກັບຄົນລາວເຫຼົ່ານັ້ນເນາະ ທີ່ມີບຸນວາສະໜາທີ່ໄດ້ເຂົ້າໄປກາບໄຫວ້ ໄດ້ໄປສົ່ງພະອົງເຖິງທີ່ເນາະ ພີ່ນ້ອງເນາະ. ສ່ວນສາວຫຼ້າກໍບໍ່ມີໂອກາດໄດ້ເຂົ້າໄປເນາະ, ສາວຫຼ້າກໍຂໍສົ່ງພະອົງສູ່ສະຫວັນຄາໄລຜ່ານຄລິບນີ້ເນາະ ດ້ວຍຄວາມຮັກ ແລະກະຄວາມປາດຖະໜາດີຈາກສາວຫຼ້າຕໍ່ປະຊາຊົນໄທທຸກຄົນ ແລະກະຮັກປະເທດໄທຈາກຫົວໃຈເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ, ສາວຫຼ້າກໍຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.